ສະບາຍດີເດີພີ່ນ້ອງ ຕອນທ່ຽງໆຈ້າ. ມື້ນີ້ເຮົາກໍຊິມາອັບເດດກຳແພງເຮົາພີ່ນ້ອງ. ຕອນນີ້ໃສ່ຫົວເຫຼັກແລ້ວ ໃສ່ເຫຼັກໃສ່ຫຍັງມັນແລ້ວພີ່ນ້ອງເອີຍ. ຄັກປານຫຍັງ ອາຫານລູກ ນ່ອງໄກ່ ບໍ່ຮູ້ນຳເຂົາເດ້ ເຂົາກິນນ່ອງໄກ່. ມື້ນີ້ເຮົາກໍຈະມີຈຸ່ມປາພີ່ນ້ອງ ເຮົາເອົາຊື້ປານິນມາສອງໂຕ ຊິມາໃຫ້ຊ່າງກິນ. ແລ້ວກໍຈຸ່ມປາ ຊິເຮັດເມນູຈຸ່ມເອົາ. ແລ້ວກໍມີເບຍມີຫຍັງແດ່ ຊື້ເບຍມາໃຫ້ຊຸມເພິ່ນລັງໜຶ່ງ. ສະຫຼອງມື້ນີ້ແລ້ວເດ້ ມື້ນີ້ແລ້ວ ກຳແພງສາວຊຸມເພິ່ນນີ້ແລ້ວ. ປາດທິໂທ ພີ່ນ້ອງເອີຍ ຈຸກເຕີບ. ກຳແພງແພງນີ້ເນາະ ງົບປະມານກໍ 30,000 ກວ່າໆ ພີ່ນ້ອງຈ້າ 30,000 ກວ່າໆ 30,000 ປາຍພີ່ນ້ອງ. ບໍ່ຄິດໄດ້ວ່າມັນຊິເບິດຫຼາຍປານນີ້ເນາະ. ເດັກນ້ອຍ ຊຸມເພິ່ນກໍວ່າ ນ້ອງໆວ່າ ກໍ່ ມາກໍ່ ກໍເລີຍໃຫ້ຊຸມເພິ່ນກໍ່ໃຫ້. ມາວ່າມາ ເອື້ອຍກໍໄປຊື້ເຄື່ອງມາເລີຍ ບໍ່ໄດ້ຕັ້ງໃຈເດ້ວ່າຊິເຮັດ ວາງແຜນໄວ້ ໄປຂົນເຄື່ອງ ຂົນເຄື່ອງມາ ປາດພີ່ນ້ອງ ເບິດຕັ້ງ 30,000 ພີ່ນ້ອງເອີຍ. ບາດນີ້ກໍຊິມາສະຫຼຸບມື້ນີ້ ກໍເລີຍແລ້ວມື້ນີ້ແຫຼະ. ເຂົາກຳລັງຂຶ້ນເຫຼັກ ເຊື່ອມເຫຼັກ ແລ້ວກໍສະຫຼຸບມື້ນີ້ເນາະ. ສະຫຼຸບກໍຈະມີກິນປາ ແລ້ວກໍຈະກິນ ເອົາເບຍໃຫ້ເພິ່ນ ແລ້ວກໍຈ່າຍເງິນພີ່ນ້ອງ ຈ້າງນ້ອງໆໄປອີກກໍ 8,000 ນ້ອງນຸ່ງໂຕເອງ ກໍໃຫ້ຊຸມເພິ່ນໄປ 8,000 ພີ່ນ້ອງເອີຍ. ກໍວ່າໃຫ້ຫຼາຍກວ່າຢູ່ໂຮງຮຽນຢູ່ ເພາະວ່າເຂົາຈ້າງຢູ່ບ້ານເຮົາປະມານວ່າ ຄັນໄລ່ເປັນແຜງກໍຈະເປັນແຜງລະ 200 ເນາະພີ່ນ້ອງ ມັນໜ້ອຍໂພດ ແຜງ 200 ເຮົາກໍເລີຍແບບໃຫ້ນ້ອງໄປເຄິ່ງໜຶ່ງນະ. ສົມມຸດວ່າອັນນີ້ເຮົາຈ້າງຄົນອື່ນ ສົມມຸດວ່າຈ້າງຄົນອື່ນກໍຊິ 200 ແຜງລະ 200 ພີ່ນ້ອງ ແຜງລະ 200 ມັນກໍຊິປະມານ 4,000 ຄ່າຈ້າງຫັ້ນນະ ແລ້ວມັນໜ້ອຍໂພດ. ສາວສຸນີກໍເລີຍໃຫ້ນ້ອງໄປ 8,000 ເລີຍ ເຄິ່ງຄ່າຫັ້ນນະ ເຄິ່ງໜຶ່ງ ຈາກທີ່ເຂົາຈ້າງຢູ່ໂຮງຮຽນ ຢູ່ໂຮງຮຽນນັ້ນແຜງລະ 200 ຕອນເຂົາຈ້າງອ້າຍບາງເນາະ ອ້າຍບາງເພິ່ນໄປເຮັດຢູ່ໂຮງຮຽນນະ ແຜງລະ 200 ສ່ຳກັນນີ້ແຫຼະ ແຜງສ່ຳກັນນີ້ແຫຼະ ແຜງ 200. ບັດນີ້ເອື້ອຍນະຈ້າງຊຸມເພິ່ນເລີຍ ລວມເລີຍ ຈ້າງໃຫ້ 8,000 ໄປເລີຍເຄິ່ງໜຶ່ງ ຈາກຊິໄດ້ 4,000 ກໍຄືໄດ້ 8,000 ຫັ້ນນະພີ່ນ້ອງ. ໃຫ້ຊຸມເພິ່ນໄດ້ຄ່າລົດລົງອັນຕັດອ້ອຍ ຊຸມເພິ່ນກໍຊິລົງຕັດອ້ອຍ ເຮົາກໍເລີຍໃຫ້ນ້ອງໆໄປເລີຍຊີ້ນະ. ມື້ນີ້ອັນເຂົາກຳລັງເຮັດປະມານສີ່ມື້ຫ້າມື້ ເຂົາເຮັດໄດ້ສີ່ມື້ຫຼືຫ້າມື້ນີ້ພີ່ນ້ອງເອີຍ. ກະຄັນເຂົາແລ້ວຕອນເຊົ້າ ກະສີ່ມື້ເຄິ່ງຫັ້ນນະ ສີ່ມື້ຫ້າມື້ເຂົາກະແລ້ວ. ເຂົາກະສາມຄົນ ກະຊິໄດ້ບໍ່ຫຼາຍດອກພີ່ນ້ອງ ກະໄດ້ບໍ່ຫຼາຍ. ບັດນີ້ງາມ ໄປເບິ່ງນຳກັນພີ່ນ້ອງເອີຍ ກຳແພງຊິງາມສ່ຳໃດ ດຽວໄປເລາະເບິ່ງ. ສະບາຍດີ ຕອນທ່ຽງໆຈ້າພີ່ນ້ອງ. ມື້ນີ້ບໍ່ໄດ້ອອກນາເດີ ຢູ່ເຮືອນຢູ່ຊານເນາະ ເບິ່ງນຳນ້ອງນຳນຸ່ງກ່ອນມື້ນີ້ ເພາະວ່າຈະປິດງານແລ້ວພີ່ນ້ອງ. ມື້ນີ້ກຳແພງ ອັບເດດກຳແພງ 4 ວັນ 5 ວັນຈ້າພີ່ນ້ອງ ເສັດລຽບຮ້ອຍ. ແລ້ວກະຕອນນີ້ອັນກຳລັງຂຶ້ນເຫຼັກພີ່ນ້ອງເອີຍ ກຳລັງຂຶ້ນເຫຼັກ ຂຶ້ນເຫຼັກ ຂຶ້ນເຫຼັກ ເຊື່ອມເຫຼັກໃສ່ກຳແພງ ຫົວກຳແພງຫັ້ນນະພີ່ນ້ອງ. ເດ້ ໃສ່ເຫຼັກແບບນີ້ ກຳລັງເຊື່ອມເຫຼັກໃສ່ ເຊື່ອມເຫຼັກໃສ່ແລ້ວ ເຮົາກໍຈະມາໂປະປູນໃສ່ ໃສ່ບໍ່ໃຫ້ມັນເປັນປ່ອງແບບນີ້ເນາະ ກໍຈະໃຫ້ມັນເປັນແບບນີ້. ອັນນັ້ນທີ່ມັນເປັນປ່ອງຄືເຮົາກໍ່ບໍ່ສົມດຸນກັນເນາະ. ເດ້ ມັນກໍຊິເປັນແບບນີ້ ເຮົາກໍຊິໄດ້ໃສ່ປູນໜ້ອຍ. ກຳລັງເອົາເຫຼັກຂຶ້ນ ເອົາເຂົ້າມາກິນນະແມ່ລູກ ກິນໂລດເຂົ້າ ຕິບເຂົ້ານະ ກິນໂລດນັ້ນນະ. ນ້ອງເທບໄທ ລຽບຮ້ອຍຈ້າພີ່ນ້ອງ. ບັດນີ້ກຳແພງເຮືອນສາວສຸນີເສັດແລ້ວ ຊ່າງກຳລັງຂຶ້ນເຊື່ອມ. ຈັກໜ້ອຍກິນເຂົ້າ ໄດ້ປາມາມື້ນີ້ ຈະເປັນເມນູປາ ຊິເຮັດຈຸ່ມປາພີ່ນ້ອງເອີຍ. ຊື້ປານິນມາສອງໂຕ ເອົາປານິນມາແລ້ວກໍຈະຈຸ່ມ ຈຸ່ມປາ. ຈະທຳເມນູຈຸ່ມປາ. ປົກກະຕິເນາະ ຄັນມີເງິນມີຄຳນີ້ ເຮົາກະເທຄານສອງເທື່ອ ມັນຊິແໜ້ນດີນະພີ່ນ້ອງ. ອັນນີ້ເຮົາເທເທື່ອດຽວ. ເປັນຫຍັງລູກ? ຮະ? ຜ້າເຊັດມື ກະດາດເຊັດ ອັນນັ້ນເດ້ ນັ້ນເດ້ ຖົງດຳນະ ແມ່ຖິ້ມລົງຫັ້ນລະ ກະດາດທິດຊູນະ. ເອີ ຖົງດຳໃນນັ້ນ ໝ່ອງນ້ຳກິນນະ ໝ່ອງກະຕິກນ້ຳຮ້ອນນະ. ຫັ້ນແລ້ວ ໃນຖົງຂະຫຍະນະ ເອີ. ແລ້ວກະ ອັນ ມັນມີຕົ້ນໝາກມ່ວງ ຕົ້ນໝາກມ່ວງ ອັນ ຕົ້ນໝາກມ່ວງມັນເຂົ້າມາໃນເຮືອນເຮົານະພີ່ນ້ອງ ງ່າໜຶ່ງ ງ່າໜຶ່ງ ບາດນີ້ມັນຄາກຳແພງ ມັນຄ້ຳກຳແພງໄວ້ ບາດນີ້ກະເລີຍຕ້ອງໄດ້ເອົາອອກຫັ້ນນະພີ່ນ້ອງເອີຍ. ເດ້ ກະເອົາອອກງ່າໜຶ່ງ ເອົາອອກງ່າໜຶ່ງ ເອີ ລະວັງໜີບມື ແລ້ວອອກ ບາດນີ້ພໍ່ໃຫຍ່ທອນໃຫ້ເອົາອອກ ມັນບໍ່ງາມ ລາວວ່າ. ແຕ່ກີ້ສາວສຸນີວ່າຊິບໍ່ເອົາອອກລະໄດ໋ ວ່າຊິກໍ່ຂຶ້ນຮອດແຕ່ຊ່ຳນັ້ນ ລະກະຢ່າວ່າ ພໍ່ໃຫຍ່ວ່າບໍ່ໄດ້ ມັນລົມພັດຕີໄປຕີມາ ດຽວມັນຊິມ້າງອັນກຳແພງ ດຽວມັນຊິມ້າງກຳແພງອອກເບິດ ລາວເວົ້ານະ. ກະງາມແລ້ວເນາະ ມັນຄາກົກມ່ວງເຮີ. ເອົາກົກມ່ວງອອກງາມປານຫຍັງບາດນີ້ພີ່ນ້ອງເອີຍ ຄັກປານຫຍັງ. ເດ້ ກະຊິກໍ່ໃຫ້ມັນສຸດບາດນີ້ ແຕ່ກີ້ອ້າຍບາງນະເພິ່ນບໍ່ຍອມຕັດ ພໍ່ໃຫຍ່ທອນມາບາດນີ້ ປູ່ທອນບໍ່ຍອມ ຕັດໂລດລາວວ່າ. ຄັນຊັ້ນແລ້ວມັນກະຊິມາມ້າງກຳແພງທະລຸເລີຍແຫຼະລາວວ່າ ລົມພັດໄປພັດມາເດ້. ພັດຊິປາໃຫ້ອັນເດ ຈົ່ງປ່ອງໄວ້ໃຫ້ມັນຊີ້ອອກມາເຮີ ຈົ່ງປ່ອງໄວ້. ແຕ່ມັນກະມີ ມັນກະບໍ່ໄດ້ຕັດຕົ້ນມັນດອກພີ່ນ້ອງເອີຍ ຕັດງ່າມັນຊື່ໆ ງ່າມັນທະລຸມາກຳແພງເຮົາຫັ້ນເດ້. ງາມບາດນີ້ເນາະພໍ່ ເອີ. ແມ່ນຄວາມອີ່ພໍ່ຫັ້ນແຫຼະ ອ້າຍບາງນະວ່າບໍ່ຕັດ ເພິ່ນວ່າ ເອີ ເອົາໄວ້ ເພິ່ນວ່າ ບໍ່ຕັດກະບໍ່ຕັດ ເພິ່ນວ່າ ວ່າຢ້ານຜິດກັນນະ ໃຫ້ມັນຜິດໂລດ ໂຕນັ້ນແຫຼະ ໂຕຊິຜິດກັນ ວ່າມັນເພ. ບາດນີ້ມັນຊິທະລຸກຳແພງ ເພກະເລື່ອງຂອງໂຕ. ນີ້ເດ້ ອີ່ຕາບາງນະເພິ່ນຈົ່ງໄວ້ ຈົ່ງອັນນີ້ ຈົ່ງປ່ອງໂຕນີ້ໄວ້ ໃຫ້ງ່າມັນອອກມາ. ເດ້ ບາດນີ້ກະງາມ ບາດນີ້ເຮົາກຽນແຄ່ນີ້ ແລ້ວກະຕົ້ນນັ້ນຕົ້ນໄມ້ເຂົາເຈົ້າ ເອີ ພໍດີວິດສາຍໄຟ ກະບໍ່ໄດ້ຕັດບາດນີ້ນະ ກະດີແລ້ວ ຕັດແລ້ວນະ. ຕອນນີ້ກຳລັງເຊື່ອມພີ່ນ້ອງເອີຍ ເຊື່ອມເຫຼັກ ແຕ່ວ່າໂຕນີ້ກະຊິບໍ່ໄດ້ໃສ່ເຫຼັກດອກໂຕນີ້ ເພາະວ່າມັນກະຈະຜິດແຜນເນາະ ເຮົາວ່າຊິບໍ່ໄດ້ຕັດຕົ້ນໄມ້ ກະເລີຍໃສ່ໄປຮອດພຸ້ນລະເຫຼັກ. ໂຕນີ້ກະຊິບໍ່ໄດ້ຈອງເຫຼັກບາດນີ້. ເອົາ ກໍ່ຕໍ່ໜູ ກໍ່ຕໍ່ ກໍ່ແລ້ວຈຶ່ງກິນເຂົ້າ. ມັນກະຂີ້ຮ້າຍອີ່ຫຼີເລີຍເຮີ້ຍ ເປະໃສ່ພັດຊີ້ແກເດຢູ່ ພັດບໍ່ເຫັນຮອດກຳແພງ ມັນປົກໄວ້ ເອີ ບັງກຳແພງງາມເລີຍ. ເອົາອອກໂລດ ແຈ້ງກາງປ່າງບາດນີ້ນີ້ ງາມ ບາດນີ້ນະງາມ ງາມປານຫຍັງ. ຮຽບຮ້ອຍບາດນີ້. ອ້າວ ຜູ້ເຊື່ອມກະເຊື່ອມໄປ. ມື້ນີ້ມີນະ ເບຍກະລັງໜຶ່ງ. ໂອ້ ຄັກແລ້ວແນວມັກ ບໍ່ເບິດບໍ່ເມືອ ລັງໜຶ່ງມື້ນີ້. ເອີ ເບຍລັງໜຶ່ງ ປາສອງໂຕ. ຮະ ນ້ຳກ້ອນກະໃສ່ກະຕິກໄວ້ແລ້ວ. ເອົາບໍ່? ຮະ ລິນບໍ່? ເອົານ້ຳທ່ຽງບໍ່? ເອີ ມັນຊິລໍ ມັນຊິໄວຂຶ້ນກວ່ານີ້. ເອີ ມັນຊິໄວກວ່າເກົ່າ. ໄປຍໍລົງມາໃຫ້ແດ່ແມ່ບາດນີ້ ໄປເອົາເປັນຂວດເອົາເນາະ ມັນຢູ່ຫຼັງລົດພຸ້ນ. ເບິ່ງ ຊິລິນເບຍໃຫ້ກິນນີ້ ລິນເບຍໃຫ້ກິນກ່ອນ ກໍ່ກຳແພງແລ້ວນີ້ ສະຫຼອງ ບໍ່ໃກ້ປອດໄພເດີເດັກໆ. ສະຫຼອງກໍ່ກຳແພງແລ້ວພີ່ນ້ອງເອີຍ ຊິລິນເບຍມື້ນີ້. ເຮົາຊິເຮັດຈຸ່ມປາ.